ສະບາຍດີທຸກຄົນເນາະ, ມື້ນີ້ຊິມາສອນສະໝັກ BX Trade ເນາະ. ອັນດັບແລກເລີຍ ເຮົາຕ້ອງມີ Gmail ເນາະ, ຖ້າໃຜບໍ່ມີເນາະ ໃຫ້ທຸກຄົນໂຫຼດແອັບ Gmail ມາ, ແອັບຕົວນີ້ເນາະ ມາສ້າງ Gmail ເນາະ ເພື່ອສະໝັກ BX Trade ເນາະທຸກຄົນເນາະ. ໂອເຄ ຫຼັງຈາກທີ່ທຸກຄົນໂຫຼດມາໄດ້ແລ້ວ ທຸກຄົນ ໃຫ້ທຸກຄົນກົດເຂົ້າມາເລີຍເນາະ, ແລ້ວໃຫ້ທຸກຄົນກົດມາທີ່ Google ນີ້ເນາະທຸກຄົນ, ແລ້ວກົດການດຳເນີນການເນາະ, ດຳເນີນການຕໍ່ນີ້. ໂອເຄ ຕໍ່ໄປແມ່ນໃຫ້ທຸກຄົນກົດມາທີ່ສ້າງບັນຊີເນາະ ແລ້ວກໍສຳລັບຕົວເອງເນາະ. ໂອເຄ ຕໍ່ມາເນາະທຸກຄົນ ໃຫ້ທຸກຄົນໃສ່ຊື່ກັບນາມສະກຸນເນາະ, ໃສ່ແບບໃດກໍໄດ້ເນາະ ຕາມທີ່ເຮົາຕ້ອງການເລີຍເນາະ. ໂອເຄ ຕໍ່ໄປແມ່ນຖັດໄປ ດຽວໃຫ້ທຸກຄົນໃສ່ວັນເດືອນປີເກີດຂອງທຸກຄົນເລີຍ. ອັນນີ້ ວັນທີ 1 ເດືອນພຶດສະພາຄົມເນາະ. ໂອເຄ ຕາມວັນເດືອນປີເກີດເລີຍເນາະ 2007. ໂອເຄ ເພດຊາຍເນາະ ແລ້ວກໍກົດຖັດໄປເລີຍ. ຫຼັງຈາກນັ້ນໃຫ້ທຸກຄົນມາເລືອກວ່າຊິສ້າງເອງ ຫຼືວ່າເອົາໃຫ້ທີ່ເຂົາສ້າງໃຫ້. ຂ້ອຍເລືອກທີ່ສ້າງໃຫ້ ແລ້ວໃຫ້ທຸກຄົນມາໃສ່ລະຫັດເນາະ. ລະຫັດນີ້ຂໍເບີໄວ້ເນາະທຸກຄົນ, ໃສ່ລະຫັດຕາມໃຈເລີຍທຸກຄົນເລີຍເນາະ. ໂອເຄ ຫຼັງຈາກນັ້ນເນາະ ໃຫ້ທຸກຄົນກົດທີ່ຖັດໄປ ແລ້ວກົດທີ່ຖັດໄປອີກເທື່ອໜຶ່ງເນາະ, ແລ້ວເລື່ອນຂຶ້ນເນາະທຸກຄົນ ໃຫ້ກົດທີ່ສັນຍອມຮັບ. ໂອເຄ ຫຼັງຈາກນັ້ນທຸກຄົນ ໃຫ້ທຸກຄົນກົດໄປແລ້ວ ກໍຖືວ່າເຮົາສ້າງ Gmail ສຳເລັດເນາະ. ຂັ້ນຕອນຕໍ່ໄປເລີຍເນາະ ໃຫ້ທຸກຄົນເຂົ້າມາທີ່ Google Chrome ເນາະທຸກຄົນເນາະ ເພື່ອສະໝັກ BX Trade ເນາະ. ໂອເຄ ແລ້ວໃຫ້ທຸກຄົນພິມຄຳວ່າ BX ແລ້ວກໍ TRADE ເນາະທຸກຄົນເນາະ, ພິມໄປເລີຍເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນກົດຄົ້ນຫາ ກົດເຂົ້າໄປຕໍ່ເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນກົດທີ່ Sign up ປະມານນີ້, ຂ້ອຍກໍບໍ່ແນ່ໃຈ ແລ້ວກົດທີ່ Sign up in with email ປະມານນີ້ທຸກຄົນເນາະ. ຂ້ອຍກໍອ່ານອັງກິດບໍ່ໄດ້ເກັ່ງປານໃດເນາະທຸກຄົນເນາະ, ບໍ່ເກັ່ງນີ້ແຫຼະ. ອັນທຳອິດເລີຍເນາະທຸກຄົນເນາະ ໃຫ້ທຸກຄົນຕິກແລ້ວມາໃສ່ Gmail ທີ່ເຮົາສ້າງເມື່ອກີ້ເລີຍເນາະທຸກຄົນເນາະ. SSMUANG ເນາະທຸກຄົນເນາະ. ຫຼັງຈາກນັ້ນເນາະ ຈື່ບໍ່ໄດ້. ໂອເຄ ຂໍເບິ່ງແປັບໜຶ່ງວ່າ ໂອເຄ ໃສ່ໃຫ້ມັນຄົບເດີທຸກຄົນເດີ @gmail.com ເນາະ. ໂອເຄທຸກຄົນ ເອົ້າ ຜິດ ກົດຜິດ gmail.com. ຫຼັງຈາກນັ້ນເນາະ ໃຫ້ທຸກຄົນໃສ່ລະຫັດເລີຍເນາະທຸກຄົນເນາະ, ລະຫັດ Gmail ທີ່ເຮົາສ້າງເມື່ອກີ້ເລີຍ. ໃສ່ໄປ ໃສ່ໄປເລີຍເນາະທຸກຄົນເນາະ. ອັນທີສອງກໍຄືລະຫັດຄືເກົ່າເລີຍເນາະທຸກຄົນເນາະ. ອັນໜ້າທີສາມນີ້ເນາະ ກໍຄືຢືນຢັນລະຫັດເນາະ. ໂອເຄ ແລ້ວຫຼັງຈາກນັ້ນເນາະ ໃຫ້ທຸກຄົນເນາະ ໃສ່ໂຕນີ້ເນາະ, ຕ້ອງໃສ່ໂຕລະຫັດໂຕນີ້ເທົ່ານັ້ນ. ດຽວ ກໍຄືໂຕສຸດທ້າຍ ໂຕທີສີ່ ຕ້ອງໃສ່ໂຕນີ້ ກໍຄື TX ພິມໃຫຍ່ເດີທຸກຄົນເດີ. ຢ້ຳເລີຍວ່າຕ້ອງໃສ່ແຕ່ໂຕ GH ແລ້ວ 9N ເນາະທຸກຄົນເນາະ. ໂອເຄ ຫ້າເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນຕິກເລີຍເນາະ, ຕິກນຳວ່າ I ອັນນີ້ມາ ຕິກແລ້ວໃຫ້ທຸກຄົນກົດ Sign up ເນາະ. ແລ້ວມາໜ້ານີ້ເນາະ ໃຫ້ທຸກຄົນອອກມາເຂົ້າມາທີ່ Gmail ເນາະ. ໂອເຄ ຍັງບໍ່ທັນອະນຸຍາດ ຂໍອະນຸຍາດແປັບໜຶ່ງ. ຫຼັງຈາກນັ້ນເນາະ ມີ BX ແຈ້ງເຕືອນ ໃຫ້ທຸກຄົນເຂົ້າມາທີ່ໂຕສີສົ້ມ. ຂັ້ນຕອນນີ້ຕ້ອງເຮັດໄວໜ້ອຍໜຶ່ງເນາະທຸກຄົນ ເພາະວ່າມັນມີເວລາ 30 ວິເທົ່ານັ້ນ. ຖືວ່າເຮົາສະໝັກ BX ໄດ້ສຳເລັດເນາະ ແບບນີ້ເນາະ. ຫຼັງຈາກນັ້ນເນາະ ຊິມາສອນສ້າງ 2FA ແລ້ວກໍລະຫັດທຸລະກຳ ເພື່ອຄວາມປອດໄພໃນການເຕີມເງິນຖອນເງິນຂອງເຮົານັ້ນເອງເນາະທຸກຄົນເນາະ. ໂອເຄ ຂໍປ່ຽນເປັນພາສາໄທກ່ອນເດີເນາະທຸກຄົນເນາະ. ໂອເຄ ເຂົ້າມາທີ່ສາມຂີດຄືເກົ່າເດ້ ສາມຂີດເທິງເບື້ອງຊ້າຍເນາະ. ຫຼັງຈາກນັ້ນໃຫ້ທຸກຄົນເຂົ້າມາທີ່ໂປຣໄຟລ໌ຂອງຕົວເອງເນາະ. ແລ້ວກົດຕິກໂຕສີຂາວນີ້. ໂອເຄ ຫຼັງຈາກນັ້ນໃຫ້ທຸກຄົນໃສ່ລະຫັດຂອງເຮົາໄປເລີຍເນາະທຸກຄົນເນາະ, ລະຫັດ Gmail ເນາະ ໂຕນີ້ເນາະ, ໃສ່ລະຫັດ Gmail ເຂົ້າໄປເລີຍເນາະ. ຫຼັງຈາກນັ້ນເນາະ ເຮົາໃສ່ສຳເລັດແລ້ວ ໂຕທີສອງທຸກຄົນ. ດຽວຂໍອອກແປັບໜຶ່ງເນາະ. ໂອເຄ ຂ້ອຍລືມບອກວ່າໃຫ້ທຸກຄົນໂຫຼດແອັບໂຕນີ້ມາກ່ອນເນາະ. ແອັບໂຕນີ້ເດີ. ເຂົ້າມາທີ່ Play Store ຫຼື App Store ເນາະທຸກຄົນເນາະ. ເຂົ້າມາໂຫຼດໂຕນີ້ກ່ອນ. ໂຕນີ້ກໍຄືເປັນໂຕເອົາລະຫັດ 2FA ຂອງເຮົານີ້ເນາະທຸກຄົນເນາະ. ໂອເຄ ຖ້າເຮົາໄດ້ສ້າງລະຫັດ 2FA ແລ້ວ ເຮົາຕ້ອງເອົາລະຫັດໂຕນີ້ເຂົ້າທຸກຄັ້ງ ເພາະມັນມີເວລາເນາະທຸກຄົນເນາະ. ໃຫ້ທຸກຄົນເຂົ້າມາ App Store ເນາະ ຫຼືວ່າ Play Store ເນາະ. ຫຼັງຈາກນັ້ນໃຫ້ທຸກຄົນພິມຄຳວ່າ 2FA ກໍອອກມາແລ້ວນະທຸກຄົນ. ໂອເຄ ທຸກຄົນກົດເສີດໄປເລີຍ. ເຫັນບໍ່? ອອກມາໂຕທຳອິດເດ້ Google ອີ່ຫຍັງວະ ອັນເດນວະ ອ່ານບໍ່ໄດ້ເນາະທຸກຄົນເນາະ. ໂອເຄ ກັບມາໜ້າເກົ່າຂອງເຮົາກ່ອນເລີຍເນາະ. ຖ້າເຮົາໂຫຼດສຳເລັດແລ້ວເນາະ ຫຼັງຈາກນັ້ນໃຫ້ທຸກຄົນກົດຄັດລອກໂຕນີ້ເນາະ ລະຫັດສຳຮອງນີ້ເນາະ ໄປທີ່ໂຕເຮົາໂຫຼດມາທຳອິດໄດ້ເນາະ ໂຕອັນແອັບ 2FA ເນາະ. ໃຫ້ທຸກຄົນກົດໄວ້ບຸແລ້ວ ປ້ອນຄີລະຫັດເນາະທຸກຄົນເນາະ. ໃຫ້ທຸກຄົນໃສ່ຊື່ເນາະ ໃສ່ແບບໃດກໍໄດ້ເນາະ ຕາມໃຈທຸກຄົນເລີຍ. ເອົາ ໂຕທີສອງແມ່ນລະຫັດຂອງຄຸນເນາະທຸກຄົນເນາະ. ໃຫ້ທຸກຄົນກົດວາງໂຕທີ່ເຮົາຄັດລອກເນາະ ແລ້ວກໍໃສ່ເປັນແບບເວລາ. ເຮົາກໍໄດ້ມາແລ້ວເນາະທຸກຄົນເນາະ ລະຫັດ 2FA ເນາະ. ຫຼັງຈາກນັ້ນໃຫ້ທຸກຄົນອອກມາໄດ້ເນາະ ໃຫ້ທຸກຄົນກັບມາທີ່ໜ້າ BX ເກົ່າຂອງເຮົາໄດ້ເນາະ. ຫຼັງຈາກນັ້ນໃຫ້ທຸກຄົນກົດໂຕລູກສອນສົ່ງ 2FA ໄປເດີເນາະທຸກຄົນເນາະ. ສົ່ງລະຫັດ ແມ່ນສົ່ງລະຫັດ ສົ່ງຂໍ້ຄວາມຂໍລະຫັດ. ໂອເຄ ຖືວ່າເຮົາເຂົ້າມາທີ່ Gmail ເນາະ ໄດ້ແລ້ວເນາະທຸກຄົນເນາະ. ໃຫ້ທຸກຄົນຄັດລອກໂຕສີຂຽວນີ້ເນາະທຸກຄົນເນາະ ມັນສົ່ງມາແລ້ວ. ຄັດລອກແລ້ວເອົາມາວາງເນາະ. ໃຫ້ທຸກຄົນເຮັດໄວໆ ເພາະວ່າມັນມີເວລາເນາະທຸກຄົນເນາະ. ໂອເຄ ກົດວາງເລີຍ. ຫຼັງຈາກນັ້ນເນາະ ໃຫ້ທຸກຄົນອອກມາເອົາລະຫັດ 2FA ເນາະ ຄືໂຕເຮົາ ໂຕນີ້ນີ້ເອງເນາະ. ໂອເຄ ຄັດລອກ ແລ້ວມາວາງເລີຍເນາະທຸກຄົນເນາະ ວາງເລີຍ. ແລ້ວກົດເປີດເນາະທຸກຄົນ. ຖືວ່າສຳເລັດໃນການສ້າງລະຫັດ 2FA ເນາະທຸກຄົນເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນສ້າງລະຫັດທຸລະກຳເນາະ ເຂົ້າຄືເກົ່າເລີຍ. ແລ້ວໃຫ້ທຸກຄົນໃສ່ລະຫັດເນາະ ໂຕນີ້ເນາະ ລະຫັດ Gmail ໂຕເກົ່າຂອງເຮົາໄປເດ້ເນາະທຸກຄົນເນາະ. ໂອເຄ ເຂົ້າໄປ ໃສ່ໄປເລີຍເນາະ. ຫຼັງຈາກນັ້ນແມ່ນມາໂຕລະຫັດທຸລະກຳນີ້ເນາະ ໂຕນີ້ຫົກໂຕເນາະ ໃສ່ຫົກໂຕ ຕົວເລກຫົກໂຕເດ້. ທຸກຄົນຊິໃສ່ແບບໃດກໍໄດ້ເດ້ເນາະທຸກຄົນເນາະ. ຂ້ອຍຂໍຄິດກ່ອນ. ໂອເຄ ໂອເຄ ຂໍໃສ່ໄປກ່ອນເດີທຸກຄົນເນາະ. ຂ້ອຍຂໍເບີເນາະທຸກຄົນເນາະ. ຂັ້ນຕອນນີ້ ໂອເຄ ຊ່ອງວ່າງນີ້ກໍຄືວ່າໃສ່ລະຫັດໂຕດຽວກັນເດ້ເນາະທຸກຄົນເນາະ. ໃຫ້ຄືກັນເດີ ຖ້າບໍ່ຄືກັນນີ້ບໍ່ໄດ້ເນາະທຸກຄົນ. ໂອເຄ ໂຕທີສາມແມ່ນໃຫ້ທຸກຄົນກົດລູກສອນຄືເກົ່າ ໂຕທີສອງເນາະທຸກຄົນເນາະ. ອອກມາເອົາລະຫັດຄືເກົ່າເດ້ເນາະ. ໂອເຄ ຄັດລອກລະຫັດຄືເກົ່າເດ້. ຄັດລອກລະຫັດ ແລ້ວມາວາງຄືເກົ່າເດ້ເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນແມ່ນເປີດໃຊ້ງານເນາະ ຖືວ່າສຳເລັດໃນການສ້າງລະຫັດ 2FA ເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ແມ່ນມີພຽງເທົ່ານີ້ ຄືວ່າສຳເລັດໃນການສ້າງລະຫັດ ຖືວ່າເຮົາຖອນເຕີມໄດ້ສະດວກສະບາຍ ແລະ ມີຄວາມປອດໄພທີ່ຄ່ອນຂ້າງທີ່ຈະສູງເນາະ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ຂໍລາທຸກຄົນໄວ້ພຽງສ່ຳນີ້ເນາະທຸກຄົນເນາະ.